ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກແຂວງບໍລິຄຳໄຊຄັ້ງທີ 5 ສະໄໝທີ 8 ຂອງອົງຄະນະພັກແຂວງປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ໄດ້ສຳເລັດລົງໃນຕອນເຊົ້າຂອງວັນທີ 24 ກໍລະກົດ 2026 ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ ພາຍໃຕ້ການເປັນປະທານຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາຄະນະບໍລິຫານງານພັກແຂວງ, ຫົວໜ້າພະແນກການ, ຫ້ອງການ, ພາກທຸລະກິດພາຍໃນແຂວງເຂົ້າຮ່ວມ. ຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ໃນໄລຍະ 6 ເດືອນຜ່ານມາ, ເຫັນໄດ້ວ່າບັນດາຄາດໝາຍທີ່ກຳນົດໄວ້ໃນມະຕິຮັບຮອງປະຈຳປີ 2026 ແມ່ນມີຄວາມຄືບໜ້າ ແລະ ມີຜົນສຳເລັດຫຼາຍດ້ານ, ແຕ່ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງສະແດງອອກຢູ່ໃນແຕ່ລະຂົງເຂດ, ເຊິ່ງຈະໄດ້ແກ້ໄຂ. ການສຶກສາອົບຮົມການເມືອງແນວຄິດ ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິ 12 ຂອງພັກ, ມະຕິ 8 ອົງຄະນະພັກແຂວງ ແລະ ບັນດານິຕິກຳສຳຄັນອື່ນໆຂອງພາກລັດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ກຳລັງປະກອບອາວຸດ, ປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆ ເຂົ້າສູ່ໄລຍະໃໝ່. ໂດຍສະເພາະການກໍ່ສ້າງ ແລະ ການຂະຫຍາຍພັກຄຸນນະພາບຍັງຕ່ຳ, ຍັງບໍ່ທັນທົ່ວເຖິງຄົບທຸກເປົ້າໝາຍ, ແກ່ຍາວຊັກຊ້າ. ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບບາງດ້ານຍັງເຮັດບໍ່ທັນໜັກແໜ້ນເຂັ້ມແຂງເທົ່າທີ່ຄວນ. ການແກ້ໄຂບັນຫາຢາເສບຕິດຄວບຄູ່ກັບການແກ້ໄຂສີເຖື່ອນ, ເກົ້າຫົວຂໍ້ສຳມະນາວິທະຍາສາດ. ເຖິງຈະພະຍາຍາມສຸມໃສ່ແກ້ໄຂ, ແຕ່ບັນຫາດັ່ງກ່າວຍັງມີທ່າອ່ຽງຂະຫຍາຍຕົວຂຶ້ນ. ການລົງກໍ່ສ້າງຖານການເມືອງ, ການສ້າງບ້ານປ້ອມໝັ້ນສູ້ຮົບ ແລະ ກຸ່ມບ້ານສູ້ຮົບຕິດລຽນ ຍັງບໍ່ທັນມີຄຸນນະພາບເທົ່າທີ່ຄວນ. ການຈັດຕັ້ງປະຕິບັດໂຄງການລົງທຶນຂອງລັດໃນການພັດທະນາພື້ນຖານໂຄງລ່າງຍັງຊັກຊ້າ, ການຈັດເກັບລາຍຮັບງົບປະມານຈຳນວນໜຶ່ງຍັງບໍ່ທັນຮັບປະກັນ, ຖານລາຍຮັບຍັງບໍ່ຊັດເຈນ, ການຄຸ້ມຄອງລາຄາ ແລະ ກວດກາຄຸນນະພາບສິນຄ້າເພື່ອປົກປ້ອງຜູ້ບໍລິໂພກຍັງບໍ່ທັນເຂັ້ມງວດເທົ່າທີ່ຄວນ. ການຄຸ້ມຄອງການຂຸດຄົ້ນຊັບພະຍາກອນທຳມະຊາດຈຳນວນໜຶ່ງບໍ່ທັນເຂັ້ມງວດ, ການຊຸກຍູ້ສົ່ງເສີມຜະລິດຕະພັນພາຍໃນເພື່ອທົດແທນການນຳເຂົ້າ ຕິດພັນກັບການຊອກຕະຫຼາດຈຳໜ່າຍຍັງບໍ່ທັນກົມກຽວ. ການຊຸກຍູ້ສົ່ງເສີມເສດຖະກິດຄອບຄົວຂອງປະຊາຊົນ, ໂດຍສະເພາະຕົວແບບທາງດ້ານການຜະລິດຍັງບໍ່ທັນພົ້ນເດັ່ນ. ການຄຸ້ມຄອງບູລະນະຮັກສາພື້ນຖານໂຄງລ່າງ ເປັນຕົ້ນ ເສັ້ນທາງ, ຊົນລະປະທານ, ໂຮງຮຽນ ແລະ ອື່ນໆ ຍັງບໍ່ທັນໄດ້ດີ. ການພັດທະນາການສຶກສາຍັງບໍ່ທັນຮັບປະກັນຄຸນນະພາບ ເປັນຕົ້ນ ການແກ້ໄຂບັນຫາຂາດແຄນຄູ, ການປະລະການຮຽນຂອງໄວໜຸ່ມເຍົາວະຊົນຢູ່ຊົນນະບົດຍັງກວມອັດຕາສູງ. ການສົ່ງເສີມສຸຂະພາບ ແລະ ການບໍລິການດ້ານສາທາລະນະສຸກຢູ່ຮາກຖານຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ຕໍ່ການພັດທະນາເສດຖະກິດສັງຄົມຍັງເຮັດໄດ້ໜ້ອຍ ແລະ ບໍ່ເປັນຂະບວນການຟົດຟື້ນ. ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍບໍ່ທັນຮັບປະກັນເທົ່າທີ່ຄວນ. ການປະສານງານຮ່ວມກັບຄະນະກຳມະການປົກຄອງ ແລະ ພາກສ່ວນທີ່ກ່ຽວຂ້ອງ ບາງຄັ້ງຍັງບໍ່ທັນກົມກຽວ. ການຈັດຕັ້ງປະຕິບັດວຽກງານສາມສ້າງຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາຍັງບໍ່ທັນເປັນຂະບວນຟົດຟື້ນ. ການພົວພັນຮ່ວມມືແລກປ່ຽນຂໍ້ມູນຂ່າວສານທາງດ້ານການຄ້າ, ການລົງທຶນ, ເຕັກນິກວິຊາການກັບບັນດາປະເທດເພື່ອນບ້ານຍັງເຮັດໄດ້ໜ້ອຍ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການປະກອບຄຳເຫັນວຽກງານບຸລິມະສິດຈາກຂະແໜງການເລຂາຄະນະບໍລິຫານງານພັກເມືອງ ເຈັດຕົວເມືອງຕື່ມອີກ.